ຜູ້ໃດເລື່ອນຜ່ານມາເຫັນຄລິບນີ້ ພິມສາທຸ ກົດໄລ ກົດແຊ ເອົາບຸນເອົາກຸສົນນຳກັນເດີ. ມື້ນີ້ທາງພໍ່ແມ່ຄູບາອາຈານ ອ້າຍຈວຍເນນ ວັດທາດພູວຽງ ພ້ອມກັບນາຍຊ່າງ ໄດ້ພາກັນຂຶ້ນໄປແປງເສດຕະສັດ ແລະກະແປງເກດຂອງພະພຸດທະຮູບຢູ່ເທິງຜາວຽງ. ພະພຸດທະຮູບອົງນີ້ເປັນພະພຸດທະຮູບເກົ່າແກ່ ທີ່ວ່າພໍ່ແມ່ຜາລີໄດ້ນຳພາສ້າງແຕ່ສະໄໝກ່ອນເນາະ, ຕັ້ງຢູ່ເທິງຈອມຜາວຽງ. ກ່ອນທີ່ວ່າເພິ່ນຈະໄດ້ສ້າງພະພຸດທະຮູບອົງນີ້ຂຶ້ນມາ, ເຄີຍມີເຫດການແປກປະຫຼາດເກີດຂຶ້ນ ກໍຄືເນາະ ມີໂຕບ່າງອອກມາຮ້ອງ. ເວລາໂຕບ່າງນັ້ນອອກມາຮ້ອງເທື່ອໃດ ຈະມີຄົນຢູ່ໃນພື້ນທີ່ນັ້ນເສຍຊີວິດໄປ. ສະນັ້ນທາງພໍ່ແມ່ຜາລີເພິ່ນກະຈຶ່ງໄດ້ນຳພາພໍ່ແມ່ຄູບາອາຈານ ແລະອອກຕົນຍາດໂຍມໄດ້ສ້າງພະພຸດທະຮູບສອງອົງຂຶ້ນມາ, ກໍຄືອົງໜຶ່ງເນາະ ຕັ້ງຢູ່ເທິງຈອມຜາວຽງ ແລະອີກອົງໜຶ່ງເນາະ ເປັນພະອົງຕື້ຢູ່ທາງວັດບ້ານຈອມທອງ. ເພິ່ນໄດ້ສ້າງພະພຸດທະຮູບສອງອົງນີ້ໄວ້ໜ້າເຂົ້າຫາກັນ. ຫຼັງຈາກທີ່ວ່າເພິ່ນສ້າງສຳເລັດແລ້ວເນາະ ເຫດການແປກປະຫຼາດດັ່ງກ່າວກໍໄດ້ຫາຍໄປ. ອັນນີ້ກໍຄືເນາະ ເລື່ອງເລົ່າຄວາມເປັນມາກ່ອນທີ່ວ່າເພິ່ນຈະໄດ້ສ້າງພະພຸດທະຮູບອົງນີ້ຂຶ້ນມາ ກໍບໍ່ແມ່ນງ່າຍໆເນາະ. ແລະຕອນນີ້ຖືວ່າທາງເສດຕະສັດ ແລະກະເກດຂອງພະພຸດທະຮູບຢູ່ເທິງຈອມຜາ ກໍຖືວ່າໄດ້ຫັກໄດ້ເພລົງ ຄືທຸກຄົນໄດ້ເຫັນຢູ່ໃນພາບນີ້ເນາະ. ມື້ນີ້ທາງຄູບາອາຈານເຮົາ ແລະກະນາຍຊ່າງ ກໍຖືວ່າໄດ້ພາກັນຂຶ້ນໄປແປງ, ບ່ອນໃດເປ່ເພກໍໄດ້ແປງໄດ້ໂປະໃສ່ເນາະ ເຮັດໃຫ້ມັນຈົບມັນງາມ. ແລະອັນນີ້ກໍຄືເນາະ ພາບບັນຍາກາດຂອງອົງພະພຸດທະຮູບຢູ່ທາງເທິງເນາະ. ທ່ານໃດຜ່ານມາເຫັນແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນບຸນເປັນກຸສົນ ເອົາບຸນເອົາກຸສົນນຳກັນເດີ ສາທຸ. ແລະຢ່າລືມເນາະ ຖ້າວ່າທ່ານໃດມີໂອກາດໄດ້ມາບຸນນະມັດສະການພະທາດພູວຽງ ຖ້າວ່າມີໂອກາດກໍສາມາດຂຶ້ນໄປກາບໄຫວ້ເພິ່ນໄດ້ເນາະ.